ມື້ນີ້ຂ້າພະເຈົ້າຊິພາມາທ່ຽວພະທາດຫຼວງວຽງຈັນ ເປັນພະທາດທີ່ວ່າສັກສິດ ແລ້ວກະເປັນພະທາດທີ່ວ່າໃຫຍ່ທີ່ສຸດໃນລາວເນາະ. ຖືວ່າເປັນພະທາດທີ່ວ່າສຳຄັນຂອງນະຄອນຫຼວງວຽງຈັນເຮົາ. ຊ່ວງນີ້ແມ່ນຊ່ວງຍາມແລງ 6 ໂມງແລງເນາະ ຊ່ວງນີ້. ຊ່ວງເຢັນໆ ຄົນກະຊິມາອອກກຳລັງກາຍ ມາແລ່ນ ແລ້ວກະມາຍ່າງຫຼິ້ນອອກກຳລັງກາຍ ທີ່ວ່າເດີ່ນທາດຫຼວງເຮົານີ້. ຖືວ່າເປັນຈຸດສູນລວມເນາະ. ຄົນຫຼາກຫຼາຍຊົນເຜົ່າມາຮວມໂຕກັນ. ອັນນີ້ແມ່ນສະພາແຫ່ງຊາດ. ນີ້ຜູ້ຄົນກະຊິມາອອກກຳລັງກາຍ ມາຍ່າງຫຼິ້ນ ມາອອກກຳລັງກາຍ ມາຊື້ເຄື່ອງຊື້ຂອງ. ເປັນບັນຍາກາດເຢັນໆ ຍາມແລງ ບໍ່ຮ້ອນແລ້ວກະບໍ່ໜາວ. ເອົາ ຜູ້ໃດສົນໃຈມາເຕັ້ນເດີ. ນີ້ຄົນຫຼິ້ນວ່າວເນາະ. ບິນໄປແລ້ວ. ນີ້ຮອດແລ້ວ ພະທາດຫຼວງວຽງຈັນເຮົາ. ພະທາດຫຼວງວຽງຈັນນີ້ ຂ້າພະເຈົ້າກໍຈື່ບໍ່ໄດ້ເນາະ ໜ້າຈະປັບປຸງມານີ້ສາມເທື່ອ ຈຶ່ງໄດ້ມາເປັນແນວນີ້ເນາະ. ຖືວ່າຊິໄດ້ມາເປັນພະທາດທີ່ວ່າງາມ. ພະທາດຫຼວງວຽງຈັນເຮົາ ມັນກະຊິມີງານພະທາດຫຼວງເນາະ ເດືອນ 11 ກາງເດືອນ 11 ເດືອນ 11 ສາກົນລາວເຮົາ. ຖືວ່າຜູ້ຄົນທົ່ວປະເທດກະຊິມາຫຼິ້ນມາທ່ຽວ. ອັນນີ້ແມ່ນເຈົ້າສຸພານຸວົງ. ບໍ່ຮູ້ວ່າຂ້າພະເຈົ້າເວົ້າຖືກຢູ່ບໍ່. ເອົາ ຄັນວ່າເວົ້າບໍ່ຖືກກໍຂໍໂທດຂໍອະໄພເນາະ. ນີ້ໃນເດີ່ນພະທາດຫຼວງ ກໍຊິມີວັດໃຫຍ່. ກໍຖືວ່າໃຫຍ່ພໍສົມຄວນເນາະ. ຜູ້ໃດທີ່ວ່າສົນໃຈມາອອກກຳລັງກາຍຍາມແລງ ຜູ້ບ່າວມາເບິ່ງຜູ້ສາວ ຜູ້ສາວມາເບິ່ງຜູ້ບ່າວເນາະ. ເອົາ ຄລິບນີ້ຂ້າພະເຈົ້າກໍຊິໄດ້ຈົບພຽງເທົ່ານີ້ເນາະ. ຝາກກົດຕິດຕາມກັນແດ່ເດີ. ຂອບໃຈທີ່ວ່າຮັບຊົມຄລິບຈົນຈົບເນາະ.